ສະບາຍດີ ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ລູກຄ້າຫຼາຍໆຄົນເບິ່ງນະ. ອາດຈະມີໂຕ K2 ໂຕຕາຕິໂກ. ໂຕນີ້ຈະເປັນໂຕ K2 K2 ເຄື່ອງເປັນປືນເປັນລຸ້ນອອກໃໝ່ລ່າສຸດປີ 2026 ນະ. ໂຕ K2 ນີ້ຈະໃສ່ເປັນເລົາ 40 ເຊັນ ເລົາເປັນເລົາເບີ 2 ເລົາ 40 ເຊັນ. ໂຕເລົານີ້ມີຮັບປະກັນໃຫ້ລູກຄ້ານະ ແລ້ວກໍເກັບສຽງເປັນ ໃສ່ເປັນຂອງເກັກເຕັກ ເກັບສຽງເກັກເຕັກ. ສ່ວນໂຕກ້ອງນີ້ຈະເປັນກ້ອງທີ່ອອກໃໝ່ນະ ໂຕນີ້ກ້ອງຊີວິນເດຍ ກ້ອງຊີວິນເດຍນີ້ຂະໜາດສູງ ຂະໜາດໂຕນີ້ແມ່ນ 4-16 ຄູນໃຫ້ 44 ກ້ອງຊີວິນເດຍ ເປັນກ້ອງທີ່ມີໄຟໃນເລນເນຍ ມີທັງສີຟ້າສີແດງ ແຕ່ວ່າເປັນກ້ອງໃບບວກ ກ້ອງຊີວິນເດຍ. ສ່ວນໂຕວາວຫັ້ນຈະໃສ່ເປັນວາວແຊັດພັນ ເປັນວາວປັບໃນ ວາວແຊັດພັນຫັ້ນນະ ວາວແຊັດພັນ ວາວປັບໃນ ຈະໃສ່ເປັນແລັບ 24 ແລັບອັນ 8 ແຫວນນະ ໂຕນີ້ນະ. ເລົາ 40 ເຊັນ ແລ້ວກໍທ້າຍເປັນຂອງທ້າຍສີເຫຼືອງນະ ງາມ ງາມສຸດລະໂຕນີ້ນະ. ເປັນໂຕອອກໃໝ່ ເປັນໂຕ K2 ວ່າໃສ່ວາວແຊັດພັນ ອອກໃໝ່ລ່າສຸດ. ໂຕນີ້ພໍ່ຄ້າບໍ່ໄດ້ໃສ່ຊື່ໆນະ ມີນະ ໂຕອັບຝາອັບມືກ້ອງນະ ເອົາຝາອັບກິບມືນະ. ກ້ອງຊີວິນເດຍນີ້ ຂະໜາດກໍສູງກວ່າດິສຄັຟເວີຣີເດ້ ແລ້ວກໍໂຕນີ້ເປັນໂຕອອກໃໝ່ ເປັນກ້ອງປັບນອກນະ ເວລາຈະປັບມັນກໍມີແຕ່ດຶງອອກມາ. ໂຕນີ້ກະບອກ K2 ຖ້າວ່າລູກຄ້າຢາກປ່ຽນເປັນວາວປັບນອກກໍໄດ້ຄືກັນ ລາຄາດຽວກັນ. ໂຕທ້າຍນີ້ຈະປ່ຽນເປັນທ້າຍສີດຳສີເຫຼືອງແບບນີ້ກໍລາຄາດຽວກັນເດ້. ໂຕກາງນີ້ເປັນໂຕຕາຕິໂກ ອອກໃໝ່ລ່າສຸດປີ 2026 ນະ. ໂຕນີ້ຈະເປັນໂຕອອກໃໝ່ລ່າສຸດປີ 2026 ເປັນໂຕລາຍແບບນີ້ນະ. ແລ້ວກໍກິບມືຈະພໍດີແມ່ນເລີຍ. ໂຕນີ້ກະບອກນີ້ຈະໃສ່ເປັນກ້ອງ ຈະໃສ່ເປັນກ້ອງ BSA BSA ແລ້ວກໍໂຕເລົາຫັ້ນຈະໃສ່ເປັນເລົາ ZM8 ໂຕເລົາເປັນເລົາເບີ 2 ກະບອກນີ້ເລົາຍາວ 50 ເຊັນ ເລົາຍາວ 50 ເຊັນ. ໂຕຕາຕິໂກນີ້ໃສ່ເປັນຖັງຄາບອນ ແລ້ວກໍວາວເປັນວາວປັບໃນ ເປັນແລັບ 8 ແຫວນ. ໂຕນີ້ນ້ຳໜັກກະເບົາ ເພາະວ່າມັນເປັນຖັງຄາບອນ ແລ້ວກໍປືນຍີ່ຫໍ້ຕາຕິໂກນີ້ມັນຕັ້ງເບົານະ. ກ້ອງເປັນກ້ອງ BSA ກ້ອງທີ່ມີໄມ້ຈ້ຳຢູ່ໃນແຫຼະໂຕນີ້ນະ. ໂຕນີ້ເລົາກໍຈະມີຮັບປະກັນໃຫ້ລູກຄ້າ ແລ້ວກໍເຄື່ອງກໍຈະມີປາຍທາງເດ້ ແຕ່ລະກະບອກນະ ເປັນເລົາເບີ 2 ຍິງລູກເບີ 2 ນະ. ໂຕນີ້ພໍ່ຄ້າກໍມາຣີວິວຫຼາຍເທື່ອແລ້ວນະ ໂຕນີ້ເປັນຕາຕິໂກນະ. ແຕ່ວ່າໂຕນີ້ຢາກປ່ຽນເປັນເລົາ 40 ເຊັນບໍ ປ່ຽນເປັນໂຕທ້າຍນີ້ເປັນສີໂຕ K2 ນີ້ກໍໄດ້ ກໍລາຄາດຽວກັນ ບໍ່ໄດ້ເພີ່ມລາຄານະ. ໂຕນີ້ນ້ຳໜັກເບົາ ເພາະວ່າເປັນຖັງຄາບອນນີ້. ຖ້າວ່າກະບອກນີ້ປ່ຽນເປັນເລົາ 40 ເຊັນ ແລ້ວກໍຖັງຄາບອນ ກໍນ້ຳໜັກແຮງເບົານະ. ຕາຕິໂກອອກໃໝ່ລ່າສຸດປີ 2026. ຢາກຮູ້ວ່າມັນເປັນປີໃດກໍມີແຕ່ເບິ່ງລາຍໂຕນີ້ນະ. ມີຫຼາຍໆຄົນຂາຍຈະບໍ່ຄືກັນ. ໂຕເຂົາເຈົ້າເຮັດອອກໃໝ່ລ່າສຸດປີ 2026 ນີ້ ຊຸດຈິງນີ້ຈະນ້ອຍກວ່າໜ້ອຍໜຶ່ງ ນ້ອຍກວ່າ ນ້ຳໜັກຈະເບົາກວ່າ. ໂຕນີ້ກໍຈະເປັນຕາຕິໂກຄືກັນ ແຕ່ວ່າກະບອກນີ້ຈະໃສ່ເປັນກ້ອງ ເປັນກ້ອງຊີວິນເດຍນະ ກ້ອງຊີວິນເດຍ ເປັນກ້ອງໃບບວກ ແຕ່ວ່າຂະໜາດສູງ ເປັນກ້ອງທີ່ມີໄຟໃນເລນ ມີສີຟ້າສີແດງ ແລ້ວກໍຖັງລົມເປັນຖັງອາລູ ຖັງອາລູ 0.42 ໂຕແລັກເປັນແລັກແປດແຫວນ ແລ້ວກໍລາວກໍໃສ່ເປັນລາວ ZM8 ແລ້ວກໍຕົວເກັບສຽງນີ້ໃສ່ເປັນຂອງເກັກເຕັກ. ຂອງເກັກເຕັກນີ້ຈະມີໂຕໜັກໂຕເບົາເດີ ແລ້ວແຕ່ລູກຄ້າມັກວ່າຈະເອົາໂຕໃດ. ຖ້າວ່າໃສ່ເປັນກ້ອງຊີວິນເດຍກັບຖັງອາລູນີ້ ລາຄາຈະຖືກກວ່າໂຕໃສ່ເປັນຖັງຄາບອນກັບກ້ອງ BSA. ແຕ່ວ່າເວົ້າເລື່ອງຄຸນນະພາບແມ່ນໄກກໍຈະຄືກັນຫັ້ນແຫຼະ ເພາະວ່າປືນມັນເປັນລຸ້ນດຽວກັນ ຕ່າງແຕ່ກ້ອງກັບຖັງເດ້. ຕົວນີ້ລາຄາຈະຖືກກວ່າ. ຖ້າວ່າສົນໃຈກໍຕິດຕໍ່ຫາພໍ່ຄ້າທາງ WhatsApp ໄດ້ເດ້ ເຄື່ອງມີຂອບຊ່ອງຂຸດດູດ. ອັນເຄື່ອງພໍ່ຄ້ານີ້ຈະມີປາຍທາງໃຫ້ລູກຄ້າ ແລ້ວກໍເຄື່ອງມີຮັບປະກັນໃຫ້ 6 ເດືອນໃຫ້. ບໍ່ວ່າຈະເປັນໂຕລາວ 40 ເຊັນ ຫຼື ລາວ 50 ເຊັນ ກໍຈະມີຮັບປະກັນໃຫ້ຄືກັນ. ແລ້ວກໍເຄື່ອງ ຖ້າວ່າລູກຄ້າຊື້ໄປກໍເຄື່ອງທີ່ຊື້ໄປກໍມີຂອງແຖມຄົບຊຸດ ມີທັງກ້ອງສູບ ມີລູກປືນຈັບໜຶ່ງ ແລ້ວກໍມີຊຸດຊອບ ມີຫຍັງໃຫ້ພ້ອມຍິງເລີຍ ມີແມັກໃສ່ລູກແດ່ ໂອລິງ ມີຫຍັງກໍໄດ້ຄົບຊຸດອະ. ມີແຕ່ຖ້າວ່າລູກຄ້າສົນໃຈຢາກໄດ້ກໍມີແຕ່ຕິດຕໍ່ຫາພໍ່ຄ້າທາງ WhatsApp ໄດ້ເດີ.